ແບບຢາກໄປທ່ຽວຢູ່ບໍ່ລະ? ໄປທ່ຽວທາງອື່ນໄປຢູ່ບໍ່? ຢາກໄປຢູ່. ອໍ ເອົາ ສົມມຸດວ່າໄປ ຢາກໄປທາງໃດ? ແຖວນະຄອນຫຼວງບໍ່ ອີ່ຫຍັງປະມານນີ້. ອໍ ອໍ ແຖວນ້ຳຕົກ ອີ່ຫຍັງປະມານນີ້. ອໍ ນ້ຳຕົກນ້ຳຫຍັງເນາະ. ແມ່ນ. ແບບເຄີຍໄປບໍ່ ຫຼືວ່າບໍ່ເຄີຍ? ບໍ່ເຄີຍ. ຢາກໄປເນາະ ຖ້າມີໂອກາດໄດ້ໄປເນາະລະເນາະ. ນີ້ກະກັບມາຢ້ຽມເຢືອນບ້ານນ້ອງເສັງອີກເທື່ອໜຶ່ງພີ່ນ້ອງ. ເຮົາມາມື້ກ່ອນ ນີ້ ອັນນີ້ຄືບ້ານ ນີ້ ບ້ານນ້ອງກະຊິປະມານນີ້ເນາະ ບ້ານນ້ອງເສັງ. ໂອ້ ອາຈານເພິ່ນເຮັດແຫຼະ ກຸ້ມໆ. ໂອ້ ຍັງມັກແຕ່ອັນເລົ້າເຂົ້າເຮົານີ້ແຫຼະ. ນີ້ພີ່ນ້ອງ ພີ່ນ້ອງຜູ້ໃດຍັງຄິດຮອດນ້ອງເພິ່ນຢູ່. ໂອ້ ສະບາຍດີ. ໂອ້ ໂຕ ໂອ້ ສະບາຍດີລະ. ໂອ້ ໂຕ ມາແຕ່ໃສ? ມາແຕ່ຕະຫຼາດ. ຕະຫຼາດ. ແມ່ນ ພາແມ່ໄປ. ໂອ້ ນັ້ນບໍ່ແມ່ນະ? ແມ່ນ. ໂອ້ ເພິ່ນວ່າງາມ ງາມໄດ້ແມ່ ແມ່ນອີ່ຫຼີເນາະ. ດຽວເບິ່ງໄປຖາມແມ່ເພິ່ນກ່ອນ. ໂອ້ຍ ຄິດວ່າລາວຕົວະ ລາວບໍ່ໄດ້ຕົວະເນາະ. ສັກໃສລະ ເຫັນແວບໆຕະກີ້ນີ້ຮະ. ແນ່ ໄປໃສລະແມ່ເພິ່ນ? ລາວບໍ່ຢູ່ຊ້ຳ ເຂົ້າໃນເຮືອນແລ້ວ ແມ່ເພິ່ນກໍໄດ້. ວ່າຊິມາກ່ຽວເຂົ້າຊອຍເນາະ ມັນອົດໃຈບໍ່ໄດ້ ມາໄວກວ່າເກົ່າ. ມາກ່ອນ ມາກ່ອນເນາະ. ນີ້ພີ່ນ້ອງ ມາຫານ້ອງເສັງ ກິນຂະໜົມບໍ່ລະນີ້ຮະ? ຂະໜົມໝາກກ້ວຍ ຂາວເນາະ ຂາວໆ. ຄືມີຄົນຖາມຫຼາຍຫັ້ນແຫຼະ. ຖາມ FC ຫຼືຖາມຂ້ອຍ? ໜ້າໃສ່ຫຍັງ? ບໍ່ ຖາມລາວຫັ້ນແຫຼະ. ຝົນຕົກແທ້ໆມື້ນີ້ຮະ ມື້ນີ້ຮະ ຄິດວ່ານະ ໜ້າຈະຕົກຢູ່ມື້ນີ້ຮະ ເພາະວ່າມັນຄຶ້ມເດ້. ຫາກດີແດ່ແຕ່ມີລົມແດ່ຈັກໜ້ອຍ ຖ້າແມ່ນແບບຄຶ້ມເລີຍມາແມ່ນໂລດແຫຼະ ແບບຄຶ້ມໆມາເລີຍອະ. ປ້າໂທ້ ອັນນັ້ນຄືອາຫາຂາເພິ່ນເດີພີ່ນ້ອງ ໂອ້ ນອນຫຼັບ ມືກ່າຍ ມືກ່າຍໜ້າຜາກ ກ່າຍໜ້າຜາກຄຸບຢູ່ ໂອ້ ສອງໂຕເນາະ. ໂອ້ ໜ້າຂາເພິ່ນ ມາບໍ່ໄດ້ເດ້ພີ່ນ້ອງ ມາລັບໆລໍ້ໆບໍ່ໄດ້ເດ້ ລູກນ້ອງລາວຫຼາຍເດ້ ເຮືອນລາວນີ້. ເຮືອນນ້ອງກໍຊິປະມານນີ້ແຫຼະພີ່ນ້ອງ ກໍເຮືອນກໍເຜົ່າຜູ້ໄທເນາະ. ເມືອງອາດສະພອນ ກະຟືນ ກອງຟືນ ກອງຫຍັງກະຊິປະມານນີ້. ຄົນແບບອັນນັ້ນມາກາງຄືນ ໝາເຫົ່ານີ້ມັນຊິບໍ່ຄົບເດ້ຈັ່ງເດ້. ໝາເຫົ່ານີ້ ຖ້າໝາບໍ່ເຫົ່ານີ້ເຈົ້າລະວັງໂລດແຂ້ງເຈົ້າ. ມັນເລັ່ງເດ້ ເລັ່ງໃສ່ແລ້ວເດ້. ເລັ່ງແບບ ໂອ້ ອັນຕະລາຍເດ້. ເຂົາຮ້ອງວ່າໝາບໍ່ເຫົ່ານີ້ອັນຕະລາຍຄືກັນກັບຄົນ ຄົນບໍ່ປາກນີ້ແຫຼະ. ຖ້າຄົນບໍ່ປາກນີ້ ໂອ້ ເຈົ້າເຮັດ ມັນເມື່ອຍອົດເດ້ ຄົນມັນເມື່ອຍອົດ. ດີນະ ແຕ່ວິວດີເນາະ ກຳລັງເຮືອນເພິ່ນນີ້ພີ່ນ້ອງ ຄັກໆ ວິວແບບ ມີຕຽງສອງອັນ ກໍວ່າຄັກເລີຍແຫຼະ. ນັກລົດໄຖໃສ່ຫົວມັນນີ້ຫຼາຍ ໃສ່ຫົວມັນ ແປງຢູ່ໃນຮ້ານເຂົາ. ໂອ້ ໄປແປງ ລົດໄຖກໍໄປແປງ. ໂອ້ ເບິ່ງຊົງກໍ ຖ້າລົດໄຖແປງຖືວ່າເກົ່າເຕີບເລີຍເນາະ. ແມ່ນ ໄດ້ຫຼາຍປີແລ້ວ. ບໍ່ ຈັກວ່າ 10 ກວ່າປີແລ້ວບໍ່? ຕົວ 15 ປີບໍ່ຈັກ ກໍບໍ່ ຫາກ 10 ປີຢູ່ແລ້ວເນາະ. ເຮົາວ່າເນາະ ແມ່ນບໍ່? ແຕ່ລົດໄຖແປງຕ້ອງ 10 ປີຢູ່ແລ້ວ 10 ປີຫາ 15 ຫຼາຍຢູ່ແລ້ວ ຖ້າລົດສ້ອມນະ ເພາະວ່າລົດໄຖມັນທົນທານຢູ່ແລ້ວ ບໍ່ແມ່ນວ່າຊື້ມາປີສອງປີຊິໄດ້ສ້ອມ. ລົດໄຖກໍເພິ່ນໄປສ້ອມພີ່ນ້ອງ. ເຮືອນເພິ່ນກໍວິວດີເດ້ ທຳມະຊາດແບບຄັກນະ. ຖ້າແມ່ນຜູ້ໃດມັກແບບນອນເວັນນີ້ຄັກເນາະ. ແບບເວົ້າງ່າຍຄືຍາມຄືນນີ້ໄປຫຼິ້ນເບິດຄືນນະ ກາງຄືນ ຍາມເວັນມານີ້ນອນນີ້ ຖືວ່າໄດ້ ໄດ້ເລີຍ ກຳລັງເຮືອນລາວນີ້. ເຮືອນເພິ່ນກະຊົງແບບໂບລານ ໂບລານແລ້ວແຫຼະ. ໜ້າຈະເຮືອນຫຼັງນີ້ເຮົາວ່າຢ່າງຕ່ຳມີຢູ່ 30 ປີ ເຮືອນຫຼັງນີ້ ເຖິງບໍ່ລະ? ຈັກ ເຮົາບໍ່ຮູ້ໄດ໋. ເຮົາເກີດມາກໍແບບເຫັນເລີຍຫັ້ນນະ. ອ້ ເຫັນເລີຍ. ໜ້າຈະປະມານ 30 ປີຢ່າງຕ່ຳເດ້ ເພາະວ່າເບິ່ງແປ້ນຜາຫຍັງກໍຮູ້ລະ ແປ້ນຜາມັນໂກບມັນຫຍັງກະ ຄືໄມ້ບໍ່ຕອກໃສ່ນະ ແມ່ນບໍ່? ແມ່ນ. ແມ່ນບໍ່? ໄມ້ບໍ່? ແມ່ນ. ດຽວໃຫ້ເບິ່ງ ເບິ່ງຄືໄມ້ແຫຼະ. ໂອ້ ໄມ້ອີ່ຫຼີ. ໂອ້ ເວລາບໍ່ໄດ້ເອົາແບບຕະປູ ແບບບໍ່ໄດ້ເອົານັອດເດ້ພີ່ນ້ອງ. ໂອ້ ເປັນໄມ້ເປັນຫຍັງຫັ້ນນະ. ເຮືອນນ້ອງເສັງກໍຊິປະມານນີ້ພີ່ນ້ອງ ແລ້ວກະເຮືອນຂ້າງໆເພິ່ນ ບໍ່ແມ່ນເຮືອນນ້ອງເສັງ. ເລົ້າເພິ່ນນີ້ຍັງ ເລົ້າຍັງໃສ່ເຂົ້າຢູ່ບໍ່ ເລົ້ານີ້ຮະ? ໂອ້ ຄືເຊໃນນີ້ ແບບຊົງໃນນີ້ ໂອ້ ຊົງມັນ ໂອ້ ໂຕ ຫຼືວ່າເຂົ້າຫຼາຍບໍ່ລະ? ເຂົ້າຫຼາຍພີ່ນ້ອງ ມັນເຊ ແບບຄົນກະຫຼັງເອນນະ ຄົນກະນະ. ເລົ້າເຂົ້າເພິ່ນຄລາສສິກຂະໜາດເດ້ ເລົ້າເຂົ້າລາວ. ໂອ້ ລາວຖືສຽມ ກະຢ່າງລາວແລ້ວ ລາວຖືສຽມ ແນວຂອງລາວແລ້ວ. ໜ້າໃສເນາະ ລາວເນາະ ໜ້າໃສຄັກ. ແຕ່ດີອັນຢ່າງໜຶ່ງກໍດີອີກແບບໜຶ່ງ ໜ້າໃສ ແລ້ວກໍມີອີກຢ່າງໜຶ່ງທີ່ຂ້ອຍມັກ ຄືລາວເຮັດກິນແຊບ. ມື້ນີ້ວ່າຊິຊື້ປາມາໃຫ້ລາວກ້ອຍກິນແຊບໆ ລາວບໍ່ວ່າງຄັບມື້ນີ້. ບໍ່ເປັນຫຍັງເນາະ ໂອກາດໜ້າມາໄດ້ເນາະ ເນາະ. ແມ່ນໆ ມາໄດ້ ໂອກາດໜ້າໄດ້ຊິມາຫານ້ອງເອເພິ່ນເທື່ອໜຶ່ງ ເພາະວ່າເຮົາກໍຢາກກິນລົດຊາດສີມືລາວນຳຫັ້ນນະ. ອົດເລີຍບໍ່ມື້ນີ້ ອົດເລີຍ. ໂອ້ ອຸດສ່າບໍ່ໄດ້ກິນເຂົ້າມາແຕ່ເຊົ້າ ວ່າຊິມາຝາກທ້ອງຢູ່ພີ້ ມາຈ້ຳແຈ່ວ ມາຈ້ຳແຈ່ວ. ບໍ່ເປັນຫຍັງ ຄັນລາວບໍ່ວ່າງກໍບໍ່ເປັນຫຍັງເນາະ ເພາະວ່າມັນ ບາງທີມັນກໍບໍ່ວ່າງດອກ ແຕ່ກໍຍັງດີລາວຍັງວ່າງໃຫ້ເຮົາມາຖ່າຍເນາະ. ຄືວ່າແນ່ເນາະ ບາງທີມັນພາລະຂອງຄົນເນາະ ບາງທີມັນກໍເຮັດວຽກເຮັດງານ ຢາກເປັນການສ່ວນໂຕແດ່ ບາງທີກໍໄດ້. ກໍດີຄືກັນ ຖ້າແມ່ນວ່າງຕະຫຼອດຫຼາຍ ດຽວຄົນຊິມາດຸຫຼາຍເນາະ ເຄິ່ງໆຈັ່ງວ່າງເທື່ອໜຶ່ງກໍດີຄືກັນ. ແບບຢາກໄປທ່ຽວຢູ່ບໍ່ລະ? ໄປທ່ຽວທາງອື່ນໄປຢູ່ບໍ່? ຢາກໄປຢູ່ນະ. ອໍ ເອົາ ສົມມຸດວ່າໄປ ຢາກໄປທາງໃດ? ແຖວນະຄອນຫຼວງບໍ່ ອີ່ຫຍັງປະມານນີ້. ອໍ ອໍ ແຖວນ້ຳຕົກ ອີ່ຫຍັງປະມານນີ້. ອໍ ນ້ຳຕົກນ້ຳຫຍັງເນາະ. ແມ່ນ. ແບບເຄີຍໄປບໍ່ ຫຼືວ່າບໍ່ເຄີຍ? ບໍ່ເຄີຍ. ຢາກໄປເນາະ ຖ້າມີໂອກາດໄດ້ໄປເນາະຫຼານເນາະ. ໂອ້ ຖ້າມີໂອກາດໄດ້ໄປກໍຄັກຄືກັນ ເພາະວ່າມັນເປັນການຜ່ອນຄາຍ ອີກຢ່າງເຮົາກໍຢາກເປີດຫູເປີດຕາເນາະ ສິ່ງທີ່ເຮົາບໍ່ເຄີຍໄປເນາະ. ແມ່ນ. ເຮົາກໍຢາກໄປລອງສຳຜັດເບິ່ງບັດນີ້. ໂອ້ ນະຄອນຫຼວງນີ້ບາງຄົນກໍໃຝ່ຝັນເດ້ ຢາກໄປ ຂ້ອຍກໍບໍ່ເຄີຍໄປ. ນີ້ ອັນນີ້ຍັງວ່າເຄີຍໄປຕະຫຼອດເນາະເຈົ້າເນາະ ແມ່ນບໍ່? ໄປຫຼາຍເທື່ອ ສາມເທື່ອເນາະ. ໂອ້ ສະແດງວ່າເຮົາກໍບ້ານນອກຄືກັນ. ໂຕກໍບໍ່ເຄີຍໄປເນາະ. ໂອ້ຍ ຄືກັນກັບເຮົາຊະ ເຮົາກໍບໍ່ເຄີຍໄປກັນ. ໂອ້ ໃຝ່ຝັນຢາກໄປທ່ຽວເມືອງຫຼວງ ມັນກໍຄັກເດ້ ເມືອງຫຼວງກໍຮູ້ສຶກວ່ານະ ຮູ້ສຶກວ່າກໍຢາກໄປ ບໍ່ແມ່ນຄັກຫຼືບໍ່ຄັກກໍບໍ່ຮູ້ ຢາກໄປສຳຜັດລອງເບິ່ງເນາະ. ແມ່ນ. ຢາກໄປສຳຜັດວ່າມັນເປັນແນວໃດເນາະ ບ້ານເຮົາຫັ້ນນະ ບ້ານເຮົາໃນເມືອງໃຫຍ່ນະ ເພາະວ່າເດັກບ້ານນອກພີ່ນ້ອງ ເດັກບ້ານນອກນີ້ ສິ່ງທີ່ໃຝ່ຝັນທີ່ສຸດຄືຢາກເຫັນຄວາມຈະເລີນເນາະ. ບາງຄົນກະເດັກໃນເມືອງ ຄົນໃນເມືອງກະໃຝ່ຝັນກະຢາກເຫັນບ້ານນອກແບບວິວສວຍໆ ມັນກະຕ່າງກັນກັບຄວາມຄິດເນາະ. ບາງຄົນກະຢູ່ໃນເມືອງຫຼາຍກະຢາກມາແບບບ້ານນອກ ຢາກມາທ່ຽວບ້ານນອກ ຄືເຮົາກະຢູ່ບ້ານນອກກະຢາກເຂົ້າໄປໃນເມືອງ ປະມານນີ້ເນາະ. ຢາກທ່ຽວນະຄອນຫຼວງ ໂອ້ ໄປໆໆ ຖ້າມີໂອກາດໄດ້ໄປກໍໄປ. ຄັກຢູ່ ທ່ຽວນະຄອນຫຼວງກັນນະ ຄັກເນາະ. ມື້ນີ້ກໍມາຫານ້ອງເສັງພີ່ນ້ອງ ກະທາງຊ່ອງຢູທູບເດີ ຫຼາຍຄົນບໍ່ເຫັນຊ່ອງເຟສຂ້ອຍ ກະເຂົ້າໄປກົດຕິດຕາມໄດ້ພີ່ນ້ອງ ຊື່ຕາມຢູທູບເລີຍ ເພື່ອຢາກເຫັນຄວາມໜ້າຮັກໆ ອີກຫຼາຍມຸມພີ່ນ້ອງທີ່ຍັງບໍ່ເຄີຍເຫັນເນາະ ກໍສາມາດເຂົ້າມາກົດຕິດຕາມໃນເຟສ ຫຼືວ່າ ເຟສບຸກສ່ວນຕົວໄດ້ ເພື່ອຢາກມາຫຼິ້ນເນາະ ຢາກມາຫຼິ້ນມາຫົວນຳນ້ອງເນາະ ເພິ່ນກໍຕ້ອນຮັບໄດ໋ພີ່ນ້ອງເອີຍ. ແຕ່ມື້ນີ້ເພິ່ນບໍ່ວ່າງຊື່ ມື້ນີ້ແບບພາວໄປພາວມາແດ່ມື້ນີ້ກໍໄດ້. ໂອເຄ ນ້ອງນາງເດີ ຂອບໃຈຫຼາຍໆ.